ມາ ບາດນີ້ກະຮອດຮອບແມ່ບ້ານເພິ່ນກິນເນາະທຸກຄົນເນາະ ຕຳສະຕໍໃສ່ຜັກກາດຈ້ອງ ນ້ອງສາວຕຳມາໃຫ້ກິນເນາະທຸກຄົນເນາະ. ອັນນີ້ແກງໜໍ່ໄມ້ ອັນລະແກງໜໍ່ໄມ້ທີ່ບໍ່ທົນກິນແລ້ວເນາະ ພໍດີບັດນີ້ແມ່ບ້ານເພິ່ນຢາກກິນ ກໍເລີຍລຸກຂຶ້ນມາກິນ ພໍດີຕຳສະຕໍມາເນາະ ໃສ່ກຸ້ງສົດ ແລ້ວກະຜັກ ເອີຍ ຫຍັງເກາະ ປາໝຶກເນາະ. ກິນໂຊເບິ່ງ ນົມໂຜ່ອອກມາແລ້ວນີ້. ເມຍໃສ່ກັນເນາະ ແຊບບໍ່? ຄັກຢູ່ບໍ່? ກິນເບິ່ງ ກິນແດ່ນະ. ວ້າວ ເປັນຈັ່ງໃດນະ? ເອົາເຂົ້າບໍ່? ເບິ່ງ ບໍ່ຕ້ອງຊີມກ່ອນ. ມາທຸກຄົນມາ ກິນນຳບໍ່ທົນເດີ. ມາ ມາ ທຸກຄົນມາ ຕໍ່ດ້ວຍສົ້ມຕຳເນາະທຸກຄົນເນາະ. ນີ້ ຄັກຢູ່ກໍເລີຍ. ເບິ່ງ ກິນເມັດສະຕໍກ່ອນ ບໍ່ເຄີຍກິນເດ້. ບໍ່ເຄີຍກິນ ມັນຢາກແຫ້ງ. ຄັກຢູ່. ມາເບິ່ງແມ່ບ້ານເພິ່ນກິນຕໍ່ເນາະ ເນາະ. ເປັນໃດ? ບອກໃຫ້ຮູ້ໜ້ອຍຕິ ລົດຊາດເປັນໃດ? ຄັກຫຼືບໍ່? ຫວານຫຼືນົວ? ນົວເນາະ. ຮອດລອບແມ່ບ້ານເພິ່ນກິນລະ. ໂອ້ ຂາວເດີເມຍຂ້ອຍ. ອ້ວນຂຶ້ນທຸກຄົນເອີຍ ອ້ວນຂຶ້ນຫຼາຍແຮງເລີຍ. ຕອນນີ້ບໍ່ໂທດນະ ເຈຍບໍ່ໄດ້ລະມັ້ງ. ເມື່ອກ່ອນຕົວນ້ອຍໆໜຶ່ງ ແຂນກິ້ວໆ ທຸກຄົນເອີຍ. ໜ້າກະອັນນີ້ເນາະ ເບິ່ງໄຫປາຫຼ້າເມື່ອກ່ອນນີ້ ໂອ້ ໂວກເລີຍ. ດຽວບໍ່ທົນຊິໃຫ້ເບິ່ງເວລາຮູບອັນນີ້ ຮູບເມື່ອກ່ອນເນາະທຸກຄົນເນາະ ຕອນບໍ່ທັນໄດ້ມາຢູ່ນຳໂທນເນາະ. ກະບໍ່ແມ່ນວ່າບໍ່ທົນລ້ຽງດີດອກ ກະແມ່ບ້ານເພິ່ນກະບອກ ບໍ່ທົນກະບອກເພິ່ນວ່າ ຢາກກິນຫຍັງກະຊື້ກິນເລີຍ ເພາະວ່າບໍ່ທົນກະບໍ່ຄ່ອຍຮູ້ດອກວ່າເພິ່ນຢາກຫຍັງ ຢາກຫຍັງ ຫຍັງເນາະ. ເວົ້າເລື່ອງເພິ່ນຢາກອີ່ຫຼີທີ່ສຸດກະຄືຫອຍແຄງເນາະທຸກຄົນເນາະ ແຮງໃຫຍ່ແຮງດີລະ ຫອຍແຄງ ແລ້ວກະອີ່ຫຍັງແດ່ເທີ ປາໝຶກເນາະ. ຢາກແຕ່ຂອງທະເລນະທຸກຄົນເອີຍ. ໂອ້ຍ ຖ້າເກີດສົມມຸດ ຖ້າເກີດທ້ອງຂຶ້ນມານີ້ ຄືເຫັນຄລິບເຂົາເວົ້າ ແພ້ທ້ອງແລ້ວກິນຂອງທະເລ ຕາຍຈຸກຢູ່ດອກ. ກະບໍ່ຈຸກດອກເນາະ ເມຍຢາກຫຍັງກະເຮົາກະຊື້ໃຫ້ກິນແຫຼະເວີຍ ເຮັດຈັ່ງໃດ ເມຍຢາກເຮົາກະໃຫ້ກິນ. ຄັກບໍ່? ແກງໜໍ່ໄມ້ຄືເກົ່າທຸກຄົນເອີຍ. ນີ້ລະ ດຽວຊິຕັກໄປກິນມື້ອື່ນທຸກຄົນເອີຍ. ມາ ຈັ່ງໃດກະເບິ່ງແມ່ບ້ານເພິ່ນກິນແຫຼະເນາະທຸກຄົນເນາະ. ຈັ່ງໃດກະຝາກຕິດຕາມ ຝາກກົດໄລກົດແຊໃຫ້ແມ່ບ້ານເພິ່ນແດ່ເດີ. ມາເບິ່ງລອບແມ່ບ້ານເພິ່ນກິນເນາະທຸກຄົນເນາະ. ກິນກະເປັນຕາຢາກເປັນຕາແຊບອີ່ຫຼີເດ້. ບາຍບາຍ.